ດຫາໝໍເດ້ ເປັນຫຍັງດອກ ເປັນຫຍັງເດ້ ດຽວກໍເຊົາ. ໂດຍ. ອົດເອົາ ອົດເອົາ ຫາກໍໄປມື້ວານນີ້ ແລ້ວກໍໄດ້ຫືດໄດ້ຢາມາໃຫ້ກິນນີ້ ມື້ຄືນນີ້. ອຸກໃຈເດ້ເນາະ ນາງເນາະ. ໂດຍ. ມັນບໍ່ມີຜູ້ເບິ່ງແຍງນຳເນາະ ທັງຜົວກໍບໍ່ຢູ່ ຖ້າວ່າຜົວຢູ່ນຳກໍຍັງໄຄ ພໍໄດ້ເບິ່ງຊ່ອຍກັນຍາມກາງຄ່ຳກາງຄືນ. ໂດຍ. ເມື່ອຍ. ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ກັບບ່າວຕູນໃນຊ່ວງທ່ຽງໆ ວ່າຊັ້ນຊະເນາະ. ມື້ນີ້ກໍເປັນອີກມື້ໜຶ່ງແຫຼະ ບັນຍາກາດ ປາດໂທ້ ຖືວ່າຮ້ອນຢູ່ຍາມກາງເວັນນີ້ ແຕ່ຟັງເບິ່ງຊ່ວງແລງໆນີ້ຊິເປັນຈັ່ງໃດເນາະ. ເບິ່ງນີ້ຄົງຊິບໍ່ໜາວສ່ຳມື້ກ່ອນນັ້ນດອກ ເພາະວ່າອາກາດມັນກະອົບເອົ້າຢູ່ ມື້ນີ້ກໍໄດ້ເນາະ. ເອົາ ພໍດີທາງບ່າວຕູນໄດ້ເຂົ້າມາຫາທາງນ້ອງລອຍວ່າຊັ້ນເນາະ ມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ. ພໍດີທາງບ່າວຕູນກໍຍັງບໍ່ເຄີຍເຂົ້າມາຈັກເທື່ອ ເຮືອນນ້ອງເພິ່ນນີ້ກໍໄດ້. ມື້ນັ້ນໄດ້ພົບພໍ້ເພິ່ນຢູ່ເຮືອນນ້ອງຂວັນ ເພິ່ນລົງໄປຫຼິ້ນນຳວ່າຊັ້ນ ອຸ້ມລູກນ້ອຍ. ມື້ວານນີ້ຄືຈັ່ງວ່າເຫັນບໍ່ສຳບາຍບໍ່ ພີ່ນ້ອງເອີຍ ເປັນຈັ່ງໃດແດ່ເນາະ ເປັນໄຂ້ບໍ່ ຫຼືວ່າແນວໃດ? ເຫັນທາງບ່າວຕຽງພາໄປຫາໝໍຢູ່ເນາະ ຫຼືວ່າໄປຄລີນິກນັ້ນແຫຼະພີ່ນ້ອງ. ມື້ນີ້ກໍຊິເຂົ້າມາຢ້ຽມຢາມເພິ່ນອີກຮອບໜຶ່ງວ່າຊັ້ນຊະເນາະ. ນີ້ກໍເປັນເຮືອນຊານລ້ານແປ້ນຂອງນ້ອງເພິ່ນ ໂຄງສ້າງກໍແໜ້ນໜາຢູ່ພີ່ນ້ອງ ແຕ່ວ່າເວົ້າເຖິງເລື່ອງຜົງເລື່ອງຝາເນາະ ກໍໃສ່ຝາກະແຕະ ຫຼືວ່າຝາໄມ້ເຫ້ຍນີ້ພີ່ນ້ອງ ຈົ່ງໂປ່ງແຈ່ງເປ່ງຢູ່. ເອົາ ດຽວພາເລາະເບິ່ງເລາະຊົມນຳກັນອີກຮອບໜຶ່ງເນາະ ໃນຊ່ອງຂອງບ່າວຕູນພີ່ນ້ອງ ໄດ້ເຂົ້າມາຄັ້ງແລກເນາະ ກະຈ້ອງໆມອງໆຢູ່ທາງບ່າວຕູນກໍໄດ້ ຈັກຢູ່ທາງໃດບາດນີ້ ອີ່ຫຼ້າເພິ່ນໄປທາງໃດແຫຼະພີ່ນ້ອງເອີຍເນາະ. ໄປ ດຽວໄປຫານ້ອງເພິ່ນກ່ອນ. ພຸ້ນ ມາແຕ່ທາງໃດເດ້ບາດນີ້ພີ່ນ້ອງເອີຍ. ກາງກັນຮົ່ມມາໄດ້ເດ້ບາດນີ້. ໃສບາດນີ້ທັງລູກນ້ອຍ. ສະບາຍດີນ້ອງ. ມາແຕ່ທາງໃດນີ້? ມາແຕ່ເອົາລູກ. ມາແຕ່ເອົາລູກ. ໂດຍ. ໃສສະລູກເຈົ້າຢູ່ໃສ? ເພິ່ນນອນ ບໍ່ໄດ້ເອົາມາຊ້ຳ. ບໍ່? ໂດຍ. ຢູ່ນຳໃຜນັ້ນນະ? ຢູ່ນຳຍ່າ. ຢູ່ນຳຍ່າ. ໂດຍ. ໃສເຮືອນຍ່າເຈົ້າ? ຢູ່ພຸ້ນ. ບໍ່? ອັນນີ້ເປັນເຮືອນເຈົ້ານີ້ເນາະ? ໂດຍ. ໂອ້ ອັນລະ ອັນນີ້ໄມ້ເນຍ. ໂອເຄ ຫຍັງນີ້ບາດນີ້ ໂອເຄມາກໆເລີຍວ່າຊັ້ນ. ກິນເຂົ້າແລ້ວບໍ່ມື້ນີ້? ຍັງບໍ່ທັນໄດ້ກິນ. ແຕ່ເຊົ້າມານີ້ໃດ? ໂດຍ. ປາດໂທ້ ປານນັ້ນບໍ່ເຮີ້ຍ? ໂດຍ. ຮະ ໄປໄດ້ຈັ່ງວ່າບໍ່ກິນ? ເພິ່ງຫາແຕ່ມາແຕ່ດົງເຫັນ. ໄປຫຍັງຫັ້ນນະ? ໄປຊື້ແພມເພີດໃຫ້ລູກ. ອໍ ຄືໄປໄກແທ້? ໄປໄກ ອ້າຍພາໄປເອົາເຄື່ອງ ແລ້ວກໍໄປເອົາເຄື່ອງນຳອ້າຍເລີຍ. ອ້າຍພາໄປເອົາເຄື່ອງ. ໂດຍ. ໄດ້ພາກັນໄປນຳກັນ. ໂດຍ. ເນາະ ມື້ວານນີ້ຄືນັ້ນບໍ່ ຄືເຫັນອັນພາລູກໄປຫາໝໍບໍ່? ໂດຍ. ທາງບ່າວຕຽງພາໄປບໍ່? ໂດຍ. ເປັນແນວໃດນະ? ເພິ່ນບໍ່ສຳບາຍ. ເພິ່ນບໍ່ສຳບາຍ. ໂດຍ. ເປັນໄຂ້ນີ້. ໂດຍ. ໂອ້ຍເນາະ ອາກາດມັນປ່ຽນ. ໂດຍ. ຄືວ່າຫັ້ນແຫຼະ ເລັກນ້ອຍ ດຽວກໍຮ້ອນ ດຽວກໍໜາວ ຄືຈັ່ງຊີ້ແຫຼະພີ່ນ້ອງເອີຍ. ທາງພໍ່ເພິ່ນໄດ້ຮູ້ຂ່າວຢູ່ບໍ່ຊັ້ນ ລູກບໍ່ສະບາຍ? ຮູ້. ເພິ່ນໂທມາຢູ່ບໍ່? ໂດຍ. ແຕ່ເພິ່ນບໍ່ຄິດຮອດບໍ່? ຄິດຮອດ ຄິດຮອດເພິ່ນກໍອົດເອົາ. ຮະ? ຄິດຮອດອົດເອົາ. ໂດຍ. ຊິວ່າແນວໃດເນາະພີ່ນ້ອງ ຜູ້ຢູ່ນີ້ກະເບິ່ງແຍງ. ໂດຍ. ອຸກໃຈເດ້ເນາະຫຼານເນາະ. ໂດຍ. ລູກບໍ່ສະບາຍໂດດ ບໍ່ມີຜູ້ເບິ່ງນຳ. ພໍໄດ້ແຕ່ທາງແມ່ຍ່ານີ້ບໍ່? ເບິ່ງນຳ ແມ່ຍ່າກະໄປປະນຳເພິ່ນ ເພິ່ນກະເຖົ້າແລ້ວ ເພິ່ນກະບໍ່ໄດ້ມາ. ອໍ ນີ້ເດີໝອນ. ນີ້ເດີໝອນ. ເຫັນບໍ່ ບໍ່ຍາວ. ຂອບໃຈນຳແມ່ບັດນີ້. ຂອບໃຈອີ່ຫຼ້າເພິ່ນແດ່ເນາະ. ນັ້ນ ນອນທ່າຊັ້ນ ກໍເວົ້າແນວນັ້ນເນາະ. ອັນນີ້ນີ້ເປັນເຮືອນຊານເຈົ້າເອງບໍ່? ໂດຍ. ກໍຖືວ່າໂຄງສ້າງກໍແໜ້ນໜາ ຄືເວົ້າຫັ້ນແຫຼະພີ່ນ້ອງ. ຈັກປີແລ້ວລະປຸກເຮືອນຫຼັງ? ຕັ້ງແຕ່ນ້ອງຍັງນ້ອຍ. ເຮືອນພໍ່ແມ່ວ່າຊັ້ນຊະບໍ່? ໂດຍ. ນີ້ແຫຼະພີ່ນ້ອງ ໄອ້ທີ່ນັ່ງຢູ່ນີ້ແຫຼະ. ແຕ່ວ່າເນາະ ຢູ່ຝາອ້ອມນີ້ບັດໄດ້ຢ່າງລະເຄິ່ງ. ໂດຍ. ມັນບໍ່ເຕັມລຳຊ້ຳ. ໂດຍ. ເນາະ. ບໍ່ໜາວບໍ່ລະ ຍາມກາງຄືນ? ໜາວກະອົດ. ນອນຢູ່ນີ້ລະຫວາ? ຕອນຜົວຢູ່ຫັ້ນນອນນີ້ ຜົວບໍ່ຢູ່ແລ້ວເພິ່ນໃຫ້ຂຶ້ນນອນພຸ້ນ ເພິ່ນບໍ່ໃຫ້ນອນ ເພິ່ນຢ້ານຄົນ. ຜູ້ດຽວເນາະ. ໂດຍ. ນອນຢູ່ພຸ້ນນະ ມັນເປັນເຮືອນໃຜຕົວນັ້ນນະ? ເຮືອນພໍ່ເຖົ້າ. ຫຼັງນັ້ນໃດ໋? ໂດຍ. ເຮືອນພໍ່ເຖົ້າບໍ່ນັ້ນນະ? ໂດຍ. ອໍ ເພິ່ນກໍບໍ່ມີຄົນ. ເພິ່ນຢູ່ກັບໃຜຫຼັງນັ້ນ? ເພິ່ນກໍຢູ່ກັບລູກສາວເພິ່ນເປັນເປ້ຍ. ລູກສາວເປັນເປ້ຍ? ໂດຍ. ເອົ້າ ຊ່າງວ່າແທ້ ເປັນເປ້ຍເປັນລ່ອຍນີ້. ໂດຍ. ເປັນແຕ່ດົນແລ້ວ? ເປັນແຕ່ເກີດ. ປາດໂທ້ ເພິ່ນເຄີຍໄດ້ໄປຮັກສາຢູ່ບໍ່? ບໍ່ເຄີຍ ບໍ່ມີເງິນ. ຕອນນີ້ເພິ່ນຈັກປີ? 24 ປີ. 24 ປີແລ້ວ. ໂດຍ. ອໍ ກໍຖືວ່າເປັນລຸ້ນເອື້ອຍເຈົ້າໄດ໋ນີ້ເນາະ. ໂດຍ. ໃຫຍ່ເດ້. ແມ່ນບໍ່ຜູ້ນັ່ງຢູ່ນະ? ໂດຍ. ອັນໃດພີ່ນ້ອງເອີຍ? ຜູ້ຍິງບໍ່ລະ? ຜູ້ຍິງ. ເບິ່ງ ບໍ່ຕູນຊິຊູມໃຫ້ເບິ່ງ. ອັນນີ້ ນີ້ ອັນນີ້ຜູ້ນັ່ງນະ ໄປໃສບໍ່ໄດ້ເດ້ບັດຕິ. ໂດຍ. ເປັນມາແຕ່ເກີດວ່າຊັ້ນ. ໂອ້ຍ ພີ່ນ້ອງເນາະ ອັນຂໍອະນຸຍາດພາອ້າຍຂຶ້ນໄປເບິ່ງໄດ້ບໍ່? ຢູ່ເທິງເຮືອນມີຫຍັງແດ່? ໄດ້. ເບິ່ງກ່ອນພີ່ນ້ອງເນາະ. ຊ່ວງຜົວຢູ່ນີ້ແມ່ນນອນຢູ່ເນາະ ເຮືອນຫຼັງນີ້ເນາະ. ໂດຍ. ຖືວ່າໂຄງສ້າງແໜ້ນໜາພີ່ນ້ອງ ແຕ່ວ່າຝາຕອງ ຝາແອ້ມ ຝາກະຈານນີ້ ເປັນແນວນີ້ ຝາໄມ້ເຫ້ຍນີ້. ອຶບ ຂໍອະນຸຍາດເດີ. ໂອ້ ມີໄມ້ແປ້ນນຳແດ່. ໂດຍ ໄມ້ແປ້ນກໍເທົ່າໃນເທິງນີ້ແຫຼະ. ອັນນີ້ນະ? ໂດຍ. ຢູ່ລຸ່ມກໍເປັນໄມ້ແປ້ນຂອງພໍ່ເຖົ້າ ເພິ່ນມາປະໄວ້. ເອົ້າ ບໍ່ແມ່ນຂອງເຈົ້າບໍ່ຊະນາງ? ບໍ່ແມ່ນ ເພິ່ນປະໄວ້ແຕ່ຫຼັງເຮືອນເພິ່ນ ມັນມີປວກ. ໂອ້ ເພິ່ນກໍເລີຍມາໄວ້ນີ້. ເພິ່ນກໍເລີຍເອົາຂຶ້ນມາໄວ້ນີ້. ໂດຍ. ແຕ່ວ່າໂລ່ງເບິດເລີຍເນາະ ບໍ່ມີຫຍັງນີ້ເນາະ. ໂດຍ. ປ້າ ຝາທາງນັ້ນກໍໄດ້ພີ່ນ້ອງ ກົງປຸງຢູ່. ຍາມເຈົ້ານອນກໍແມ່ນຢູ່ໝ່ອງນີ້ບໍ່? ໂດຍ. ຊ່ວງຜົວເຈົ້າຢູ່ຫັ້ນໃດ໋. ໂດຍ. ພໍໄດ້ສາດສອງຜືນ ເສື່ອສອງເຄືອ. ໂດຍ. ໝອນນຳແດ່ ກໍບໍ່ໄດ້ມີຫຍັງນີ້ເນາະ ໂລ່ງເລີຍພີ່ນ້ອງ. ອັນນີ້ຊິເປັນພາຍໃນເຮືອນ ຫຼືວ່າເທິງເຮືອນເນາະ. ໂດຍ. ອັນນີ້ຂັ້ນພໍບັງຫູບັງຕາຄົນຊື່ໆນະ ອັນນີ້ ໃຫ້ເຕັມມັນກໍບໍ່ເຕັມເນາະ ໄດ້ແຕ່ສ່ຳນີ້. ໂດຍ. ອັນມັນຝາແອ້ມຝາຫຍັງນີ້ ຕັ້ງແຕ່ ຕັ້ງແຕ່ແມ່ຍັງ ຕັ້ງແຕ່ແມ່ຍັງຢູ່. ໂດຍ ຕັ້ງແຕ່ປຸກເຮືອນຫຼັງນີ້. ໂອ້ ຕັ້ງແຕ່ຍົກຍໍເຮືອນຫຼັງນີ້ ໂດຍ ວ່າຊັ້ນຊະ. ໂອ້ ກໍຖືວ່າຫຼາຍປີເດ້ນີ້ເນາະ. ໂດຍ. ຊ່າງວ່າແທ້. ອັນທາງນ້າບ່າວຖາມນີ້ ອັນພໍ່ກັບແມ່ເຈົ້າໄປໃສເກາະ ບ້ານນັ້ນນະ ເພິ່ນເສຍແລ້ວບໍ່? ແມ່ນະເສຍແລ້ວ ພໍ່ເພິ່ນໄປສູ່ເມຍ. ອໍ ແຕ່ແມ່ນະເສຍແລ້ວ. ໂດຍ. ພໍ່ນະໄປມີຄອບຄົວໃໝ່. ໂດຍ. ເພິ່ນເລີຍມາຢ້ຽມມາຢາມຢູ່ບໍ່ລະ? ເພິ່ນກໍມາ. ເພິ່ນເອົາເມຍຢູ່ໃສ? ເພິ່ນສ້າງຄອບຄົວໃໝ່ ຢູ່ໃນບ້ານນີ້ແຫຼະ. ຢູ່ໃນບ້ານນີ້. ໂດຍ. ແຕ່ວ່າແມ່ເຈົ້ານະເສຍແລ້ວ? ໂດຍ. ເສຍປະມານຈັກປີ? ໄດ້ 4-5 ປີແລ້ວ. ຕອນນັ້ນເຈົ້າຈັກປີ? 12. 12 ປີ. ໂດຍ. ໂອ້ຍ ພີ່ນ້ອງ ແຕ່ພໍຫຼັງຈາກແມ່ເສຍປຶບ ໂດຍ ທາງພໍ່ກະ ເພິ່ນຢູ່ນຳເຈົ້າຈັກປີ ເພິ່ນຈັ່ງມີຄອບມີຄົວໃໝ່? ຢູ່ປະມານ 2 ຫຼື 3 ປີ ເພິ່ນກໍມີຄອບຄົວໃໝ່. ອໍ ຢູ່ປະມານຈັກ 2 ປີ ຫາ 3 ປີ. ໂດຍ. ແລ້ວເພິ່ນກະໄປສ້າງຄອບຄົວໃໝ່. ໂດຍ. ຢູ່ໃນບ້ານນີ້ເນາະ? ໂດຍ. ແລ້ວເພິ່ນກໍມາຢ້ຽມມາຢາມຢູ່? ມາ. ບັດນີ້ທາງເຈົ້ານັ້ນຢູ່ນຳແມ່ເຖົ້າ? ໂດຍ ຢູ່ນຳພໍ່ເຖົ້າ ແມ່ເຖົ້າກໍເສຍແລ້ວ. ຢູ່ນຳພໍ່ເຖົ້າ? ໂດຍ. ພໍ່ເຖົ້າກໍເຖົ້າແລ້ວ. ບໍ່? ໂດຍ. ລາວກໍຢູ່ນຳລູກນຳຫຼານນີ້ເນາະ ຜູ້ເຖົ້າ. ໂດຍ. ຢູ່ນຳແຕ່ເຈົ້ານີ້ແຫຼະເນາະ. ໂດຍ. ພໍໄດ້ເບິ່ງໄດ້ແຍງຊ່ອຍກັນ ນີ້ແຫຼະ ກໍໄດ້ຍິນ ກະຖາມຄ່າວໆແຫຼະພີ່ນ້ອງ ຊ່ວງນ້ອງເພິ່ນລົງໄປຫຼິ້ນນຳນ້ອງຂວັນເນາະ. ໂດຍ. ກະເອົາຜົວນີ້ກະຄືເວົ້າຫັ້ນແຫຼະ ດ້ວຍຄວາມຈຳເປັນນ້ອງວ່າຊັ້ນ ບໍ່ມີຜູ້ເຮັດໄຮ່ໄຖນາວ່າຊັ້ນເນາະ ມັນກະບໍ່ຕິດອກ ຄືເວົ້າຫັ້ນແຫຼະ ມັນພໍ່ກໍບໍ່ຢູ່ ເອົາຄອບຄົວໃໝ່ແຫຼະ ສ້າງຄອບສ້າງຄົວໃໝ່ແຫຼະ ເລີຍພໍໄດ້ອາໄສທາງຜົວນີ້. ໂດຍ. ພັດເອົາແລ້ວພັດ ອັນລາວກໍຈຳໃຈຈາກ ທາງຜູ້ເປັນຜົວກໍໄດ້ ກໍຍ້ອນບໍ່ມີເນາະລະ. ໂດຍ. ກໍຍ້ອນບໍ່ມີ ກໍເລີຍຈຳເປັນຕ້ອງໄດ້ຈາກລູກຈາກເມຍ ລົງໄປເຮັດງານຢູ່ຝັ່ງໄທ. ໂດຍ. ລົງໄປຫາເງິນຫາຄຳ ພໍໄດ້ເງິນຄຳມາຈຸນເຈືອໃນຄອບໃນຄົວ ແລ້ວກະຊິໄວ້ແຕ່ງງານນີ້ແຫຼະເນາະ. ໂດຍ. ເດືອນໃດຄິດວ່າ? ເພິ່ນວ່າເດືອນ 4 ແຕ່ງ. ເດືອນ 4 ຊິຮອດນີ້ບໍ່? ໂດຍ. ມັນຊິທັນຢູ່ບໍ່ລະ ຄົນດຽວ? ກໍບໍ່ຮູ້. ເພາະວ່າມັນຄົນດຽວນີ້ມັນກໍຍາກຢູ່ເດ້. ໂດຍ. ເວົ້າຫັ້ນແຫຼະເນາະ ມັນບໍ່ໄດ້ງ່າຍພໍປານນັ້ນເດ້ ຄືວ່າແນວໃດພີ່ນ້ອງ ລູກກໍຕ້ອງລ້ຽງ. ໂດຍ. ເມຍກໍຕ້ອງເບິ່ງ ເກັບເງິນຜູ້ດຽວຫາ. ເພິ່ນເຮັດງານຫຍັງເກາະ? ສົ່ງຂອງ. ງານສົ່ງຂອງ. ໂດຍ. ສົ່ງຂົນສົ່ງນີ້ບໍ່ ຫຼືວ່າແນວໃດ? ແບບເພິ່ນ ມັນກ່ຽວກັບປ້າຍທະບຽນລົດ ແບບເຮັດແລ້ວ ແລ້ວກໍໄປສົ່ງ. ປ້າຍທະບຽນລົດ. ໂດຍ ມັນກ່ຽວກັນ ມັນຫຼາຍ ແບບເພິ່ນເຮັດຫຼາຍງານນະ. ເພິ່ນຢູ່ໃນໂຮງງານ. ບໍ່? ໂດຍ. ຢູ່ແຖວໃດ? ບໍ່ຮູ້. ບໍ່ໄດ້ຖາມບໍ່? ໂດຍ. ຮູ້ແຕ່ວ່າຢູ່ຝັ່ງໄທ. ໂດຍ. ທາງຜົວກໍບໍ່ໄດ້ບອກບໍ່ຊະ? ບໍ່ ເພິ່ນບໍ່ໄດ້ບອກ. ຮະ? ເພິ່ນບໍ່ໄດ້ບອກ. ບໍ່? ໂດຍ. ເຈົ້າກໍບໍ່ໄດ້ຖາມແດ່ບໍ່? ໂດຍ. ເຈົ້າຢູ່ແຖວໃດ? ຢູ່ຝັ່ງໄທນະ ວ່ານັ້ນນີ້ ແຖວໃນກຸງເທບພຸ້ນບໍ່ ວ່ານັ້ນນະ. ມັນກໍມີໃດ ສະໝຸດປາການບໍ່ ແຖວເອກະໄຊບາງບອນບໍ່ ມີເບິດ. ໂອ້ຍເນາະ ພີ່ນ້ອງເອີຍ ແຕ່ເພິ່ນລົງໄປນີ້ ຝາກມາໃຫ້ຈັກເທື່ອລະ? ຝາກມາໄດ້ສີ່ຫ້າເທື່ອແລ້ວ. ສີ່ຫ້າເທື່ອແລ້ວ. ໂດຍ ຝາກມາກໍພໍແຕ່ໄດ້ຊື້ເຂົ້າໃຫ້ລູກ. ໂດຍ ເນາະ ຊິວ່າເບີໃຜເດ້ພີ່ນ້ອງ ຂໍອະນຸຍາດເດີ. ໂດຍ ສຳບາຍດີ. ໃສ່ບັກເຄືອ ເຄື່ອງຈະມາຮອດແລ້ວເດີ. ອໍ ໂດຍ ໂດຍ ເຈົ້າ. ໂດຍ ໂດຍ. ໂດຍ. ເຄື່ອງມາແຕ່ໄທ ໃຜເດ້ຝາກມາໃຫ້ບ່າວຕູນບາດນີ້ພີ່ນ້ອງເອີຍ. ເອົາ ດຽວຈັ່ງຄ່ອຍວ່າກັນ ຖາມທາງອີ່ຫຼ້າເພິ່ນກ່ອນຈັກໜ້ອຍເນາະ. ເພິ່ນຝາກມາ ອັນ ພໍໄດ້ອັນຊື້ນົມໃຫ້ລູກເນາະ. ໂດຍ. ລູກກິນເຂົ້າອັນຊີຣີແລັກນີ້. ໂດຍ. ເດືອນໜຶ່ງເບິດຈັກກ່ອງ? ເດືອນໜຶ່ງໝົດປະມານ 10 ປາຍກ່ອງ. ເພິ່ນກິນ ເພິ່ນເລີ່ມກິນເກັ່ງແລ້ວ. ບໍ່? ໂດຍ. ທິດໜຶ່ງປະມານຈັກ ຮອດບໍ່ ອັນກ່ອງໜຶ່ງໄດ້ບໍ່ທິດໜຶ່ງ? ບໍ່ໄດ້. ເອົາ ຄືວ່າທິດໜຶ່ງນີ້ປະມານຈັກສອງກ່ອງໄດ້ບໍ່? ໂດຍ. ກຸ້ມຢູ່ເນາະ ທິດໜຶ່ງເນາະ. ໂດຍ. ນັບມື້ແຫຼະ 3 ເດືອນປາຍບໍ່? ໂດຍ. ນັບມື້ໄດ້ພີ່ນ້ອງ ກິນເຂົ້າຊີຣີແລັກ. ເຂົ້າເຮົາຫຍ້ຳນີ້ເພິ່ນກໍບໍ່ກິນບໍ່? ບໍ່ກິນ. ຕ້ອງເຂົ້າຊີຣີແລັກຢ່າງດຽວ. ໂດຍ. ໂອ້ ຍັງດີແຕ່ວ່ານົມກໍ ອັນ ກິນນົມແມ່ນຳ. ໂດຍ. ຖ້າຫາກວ່າເຈົ້າບໍ່ໄດ້ຢູ່ນີ້ ແມ່ນເອົານົມເສີມ. ໂດຍ. ເປັນນົມຫຍັງເພິ່ນກິນນັ້ນ? ນ້ອງກໍບໍ່ຈື່ ເຂົາເຈົ້າຊື້ມາໃຫ້. ໃຜຊື້ມາໃຫ້? ພໍ່ເພິ່ນ ເພິ່ນໄປເຮັດງານ ແລ້ວເພິ່ນກໍຊື້ມາໄວ້. ກິນແຕ່ລະມື້ຫັ້ນເດ້ ບາງເທື່ອຫັ້ນເດ້. ເພິ່ນກິນກະເວລານ້ອງບໍ່ຢູ່. ນັ້ນແຫຼະ. ບໍ່ຮູ້ ເພິ່ນຊື້ມາໄວ້ແຕ່ດົນແລ້ວ ກໍຍັງບໍ່ທັນໄດ້ໝົດ. ບໍ່ວ່າຊິບໍ່ຮູ້ຈັກຮອດນົມລູກເຈົ້າຂອງກິນ. ແຕ່ເພິ່ນຊື້ມາບໍ່ໄດ້ມີກ່ອງມັນມາ ເອົາແຕ່ຖົງມັນ. ໂອ້ ເປັນນົມຜົງນີ້ບໍ່? ໂດຍ. ນຶກວ່າເປັນປະເພດນົມແບບວ່າຕາງົວແດງບໍ່ ຫຼືວ່າພວກນີ້ ບໍ່ແມ່ນເນາະ? ບໍ່ແມ່ນ ເປັນນົມຜົງ. ເປັນຖົງ. ໂດຍ ເປັນຖົງສີຂາວ. ເປັນນົມພຸ່ນ. ໂດຍ. ວ່າຊັ້ນຊະ ກ່ອນຈະລົງໄປ. ໂດຍ. ທາງຜົວຊື້ໄວ້ໃຫ້. ໂດຍ. ມັນບໍ່ເບິດອາຍຸແລ້ວບໍ່ຈັກລະ? ຍັງ. ຍັງຢູ່. ໂດຍ. ລາວກໍຈັດຕຽມໄວ້ໃຫ້ທັງລູກທັງເມຍລາວກໍໄດ້ເນາະ. ຢ້ານມັນຍາກ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ຢູ່ແນວນີ້ລຳບາກແທ້ໃດ໋. ຢູ່ນຳພໍ່ເຖົ້າ ກັບພໍ່ເຖົ້າກໍເຖົ້າແຫຼະ. ໂດຍ. ພໍໄດ້ເບິ່ງໄດ້ແຍງກັນເນາະ. ໂດຍ. ຍາມເຈັບຍາມເປັນ ກາງຄ່ຳກາງຄືນ. ໂດຍ ອັນນັ້ນ ແຕ່ວ່າອັນລູກເຈົ້າວ່າຢູ່ນຳຍ່າ ຢູ່ນຳຍ່າຄົນໃດ? ຢູ່ນຳແມ່ຂອງພໍ່. ເພິ່ນໄປຫຼິ້ນຢູ່ພຸ້ນ. ໂດຍ. ນອນແລ້ວນະຕອນນີ້. ໂດຍ. ເພິ່ນດີຂຶ້ນແລ້ວບໍ່ ເປັນໄຂ້? ຄີງເພິ່ນກໍຍັງແຮມຢູ່. ໄດ້ກິນຢາກິນຫຍັງແລ້ວ? ກິນແລ້ວ. ນັ້ນແຫຼະ ດຽວມັນກໍຄ່ອຍເຊົາໄປ. ໂດຍ. ເດັກນ້ອຍເຮັດໃດຊັ້ນພີ່ນ້ອງ ລຳບາກແທ້ໆ ຖ້າວ່າເດັກນ້ອຍບໍ່ສະບາຍນະ ເພາະວ່າໜຶ່ງມາ ມັນເວົ້າບໍ່ໄດ້ ກໍຊິວ່ານະ. ໂດຍ. ເພາະວ່າມັນບໍ່ຄືຜູ້ໃຫຍ່ ຄຳຜູ້ໃຫຍ່ນີ້ຍັງວ່າພໍໄດ້ຖາມໄດ້ປາກໄດ້ເວົ້າກໍຊິໄດ້ຮູ້ ແຕ່ນີ້ ໂອ້ຍ ມີແຕ່ໄຫ້ຢ່າງດຽວແຫຼະເນາະ. ໂດຍ. ດູໂຕນແນ່ນອນລະເນາະ. ໂດຍ. ໂຕນລູກແຫຼະເນາະ ຍາມເຈັບຍາມເປັນ. ຄືນນີ້ກໍໄດ້ນອນຢູ່ບໍ່? ໄດ້ນອນກໍພໍຈັ່ງຊັ້ນແຫຼະ ຈັກໜ້ອຍເພິ່ນກໍໄຫ້ ເພິ່ນທ່ຽວຕື່ນ. ຫຼັບໆຕື່ນໆ. ໂດຍ. ນອນບໍ່ເປັນສຸກແຫຼະ. ໂດຍ. ຄືເວົ້າຫັ້ນແຫຼະເນາະ ອົດເອົາຫຼາຍ ເຮັດຈັ່ງໃດ ດຽວກໍເຊົາ ເປັນຫຍັງດອກ ໄດ້ກິນຫືດກິນຢາ ໄດ້ເອົາຢາມາກິນແລ້ວເດ້. ແຕ່ວ່າເບິ່ງແຍງເອົາຫັ້ນແຫຼະ ໄດ້ສູ້ໄປນັ້ນແຫຼະ. ໃສ່ທາງພໍ່ ພໍ່ກໍເພິ່ນກໍມາຢູ່ ເປັນບາງຄັ້ງບາງຄາວເນາະຫຼານເນາະ. ໂດຍ. ໄຫ້ຫຍັງລະ? ໄຫ້ຢາກໃຫ້ລູກເຊົາ. ໄຫ້ຢາກໃຫ້ລູກເຊົາ. ໂດຍ. ໂອ້ຍ ແຕ່ມັນກໍເຊົາແຫຼະ ໄດ້ນັ້ນເລີຍ ໄດ້ກິນຫືດກິນຢາແລ້ວເດ້ ຊະ ໄປຫາແພດຫາໝໍເດ້ ເປັນຫຍັງດອກ ເຫັນແລ້ວກໍໄດ້ ດຽວກໍເຊົາ. ໂດຍ. ອົດເອົາ ອົດເອົາ ຫາກໍໄປມື້ວານນີ້ ແລ້ວກໍໄດ້ຫືດໄດ້ຢາມາໃຫ້ກິນນີ້ ມື້ຄືນນີ້. ອຸກໃຈແຫຼະເນາະ ນາງເນາະ. ໂດຍ ມັນບໍ່ມີຜູ້ເບິ່ງແຍງນຳເນາະ. ທັງຜົວກໍບໍ່ຢູ່ ຖ້າວ່າຜົວຢູ່ນຳກໍຍັງໄຄ ພໍໄດ້ເບິ່ງຊ່ອຍກັນຍາມກາງຄ່ຳກາງຄືນ. ໂດຍ. ເມື່ອຍ ສູ້ໄດ້ເດີ. ໂດຍ. ເພື່ອຄອບຄົວຫັ້ນແຫຼະ ເຮັດໄດ້ເພື່ອລູກເພື່ອເຕົ້າເຈົ້າຫັ້ນແຫຼະ. ອົດເອົາ. ພໍເຂົ້າໃຈຢູ່ດອກພີ່ນ້ອງເອີຍ ມັນໂຕນີ້ນະ ໜຶ່ງມາແມ່ກໍບໍ່ຢູ່ ສອງມາແລ້ວພັດທັງພໍ່ກະ ເພິ່ນກໍມີຄອບມີຄົວໃໝ່ ເຖິງແມ້ວ່າເພິ່ນມາຢູ່ ຫາກແຕ່ວ່າກະຄືຮູ້ແຫຼະເນາະ. ໂດຍ. ມາກະພໍໄດ້ຢ້ຽມຢາມນີ້ແຫຼະ ເພາະເພິ່ນກໍມີຄອບມີຄົວແລ້ວຫັ້ນນະ. ໂດຍ. ແລ້ວກະຫັນມາອີກທາງໜຶ່ງ ກະຢູ່ນຳພໍ່ເຖົ້າ ກັບພໍ່ເຖົ້າກໍບໍ່ແຂງແຮງ. ໂດຍ. ແລະອີກມຸມໜຶ່ງ ພັດພໍຊິໄດ້ເພິ່ງພາເນາະ ຫຼືວ່າທາງຜົວ ພັດຜົວກໍບໍ່ຢູ່ ບາດນີ້ຫັ້ນນະ. ໂດຍ. ມັນໂລດ ໂອ້ຍ ຊິວ່າແນວໃດພີ່ນ້ອງເອີຍ ຈຳເປັນຫັ້ນແຫຼະ ລາວກໍໄດ້ ພໍເຂົ້າໃຈຢູ່ພີ່ນ້ອງເອີຍ ວ່າແນວໃດເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເນາະ. ແຕ່ເຊົ້າເພິ່ນຍັງບໍ່ໄດ້ກິນເຂົ້າເລີຍ. ຍັງ. ມັນເປັນແນວໃດ ມັນບໍ່ມີແນວກິນບໍ່ລະ? ມັນບໍ່ຄິດຢາກ. ບໍ່ຄິດຢາກ. ໂດຍ. ເຫັນລູກເຈັບເປັນແນວນີ້ລະ ບໍ່ຄິດຢາກຮອດເຂົ້າ. ໂດຍ. ຕາຍ ບໍ່ໄດ້ແລ້ວເຮີ້ຍ ວ່າຜູ້ໂຕເປັນແມ່ ບໍ່ກິນ ບັດທັງເທື່ອບັດເມື່ອຍໄດ໋. ເຮົາຜູ້ເປັນແມ່ນະ ເຮົາກໍຕ້ອງກິນ ເພາະວ່າໜຶ່ງມານີ້ ລູກນີ້ແຫຼະກິນນົມນຳ. ໂດຍ. ຖ້າຫາກວ່າໂຕບໍ່ກິນເຂົ້າກິນນ້ຳ ພັດເຈັບເປັນອຸ່ນມາ ໃຜຊິເບິ່ງລູກໂຕ? ແຮງໜັກແຫຼະຫຼາຍ. ເພາະສະນັ້ນ ເຮົາບໍ່ຢາກ ເຮົາກໍຕ້ອງກິນ ເພື່ອສຸຂະພາບຫັ້ນແຫຼະເວາະ. ໂດຍ. ທັງເທື່ອເປັນຫັ້ນເປັນນີ້ມາລະຍາກເດ້. ຫຍັງເດ້ ຈອດໆ ບາດນີ້. ແມ່ນສາວບຸນບໍ່ລະເນາະ? ແມ່ນລະ ຕາມເບິ່ງ. ເອົາ ຈັ່ງໃດກໍສູ້ໆ ນາງເອີຍ. ໂດຍ. ເນາະ ເປັນກຳລັງແຮງໃຈໃຫ້ທາງລາວບ່າວກໍໄດ້ເນາະ ກໍ ໂດຍ. ກິນເຂົ້າໜົມນຳນີ້ແຫຼະ ຮອງທ້ອງ ເຮັດໄດ້ຊັ້ນ. ບໍ່ເຮັດໄດ້ເດີ ບໍ່ກິນເຂົ້າກິນນ້ຳ ເປັນນັ້ນເປັນນີ້ມາໂລດ ໃຜຊິເບິ່ງລູກເບິ່ງເຕົ້າໂຕ? ທາງຜູ້ຜົວກໍບໍ່ຢູ່ ກັບຜົວຢູ່ ໃຄຢູ່ ພໍໄດ້ອາໄສພໍ່ເຖົ້າ ພໍ່ເຖົ້າເພິ່ນແຮງເຖົ້າຊ້ຳ. ບໍ່ເຮັດແລ້ວນະ ບໍ່ກິນແລ້ວ. ໂດຍ. ໃຫ້ແຂງເຫື່ອແຂງແຮງແຫຼະ ເບິ່ງນຳລູກນຳເຕົ້າຫັ້ນແຫຼະບໍ່ເນາະ. ເອົາ ຈັ່ງໃດກໍເຊົາຢູ່ດອກ ໄດ້ກິນຫືດກິນຢາໄດ້ເດ້ ທັງລູກທັງເຕົ້າກໍໄດ້. ວ່າຊິໄດ້ເບິ່ງເພິ່ນບັດນອນຊ້ຳ ພີ່ນ້ອງ ວ່າໄດ້. ເພິ່ນມາແລ້ວ. ມາແລ້ວ. ໂດຍ ນາງປາອຸ້ມມາແລ້ວ. ໂອ້ ອັນນີ້ແຫຼະບ່ອນນັ້ນເປນອນເພິ່ນເນາະ. ໂດຍ. ໄປຊັ້ນ ລົງຂ້າງລ່າງພຸ້ນປະລະ ໄປ. ເບິ່ງ ເອົາຂະໜົມໃຫ້ນາງເພິ່ນກ່ອນ ພໍໄດ້ກິນ ພີ່ນ້ອງເອີຍ. ເບິ່ງນີ້ ໝ່ອງພັກໝ່ອງອາໄສເພິ່ນ ຢູ່ເທິງກໍໄດ້. ຢູ່ພຸ້ນບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເນາະ. ເອົ້າ ດຽວບ່າວຕູນຊິເອົາຂະໜົມໃຫ້ນ້ອງເພິ່ນອັນນັ້ນກ່ອນ ພໍໄດ້ກິນໄດ້ຫຍ້ຳເນາະ. ໃຜເອີຍນະ? ມາເລີຍ ມາເລີຍແມ່. ໄປ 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 ເປ້ ເປ້ ໂອ້ຍ ເອົາລະ ເອົາ ພໍໄດ້ກິນນະ. ໂອເຄ ນີ້ນະ ຊ້າຍມືພີ້ ບໍ່ເຫັນບໍ່ນີ້? ຊ້າຍມືເນາະ. ໃຜຊິເວົ້າຂວາມື ຊ້າຍມື. ເປ້ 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 ເຫັນຢູ່ບໍ່ນີ້? ແນມມານີ້. ເອົາ ໂອເຄ ຊັ້ນລະ ຢູ່ດີມີແຮງ. ໂດຍ ສຳບາຍດີ. ສຳບາຍດີ. ອ່ະ ອ້າຍຂໍໄມອັນນີ້. ໂອເຄ ແມ່ນໆໆ ແມ່ນ ຖືກຕ້ອງລະ. ໂອເຄ ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ພົບເຈີກັນຄລິບໜ້າເດີ. ສຳລັບຄລິບນີ້ ບ່າວຕູນລາແລ້ວ. ສຳບາຍດີເດີ.